ຂໍອະນຸຍາດກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງແອດມິນນ້ອງຟ້າຄືເກົ່າ. ເລື່ອງຂອງເພື່ອນບ້ານຄືງານຂອງເຮົາ, ລວມທັງເລື່ອງລາວໃນປະເທດລາວເອງເນາະ, ເອົາມາເວົ້າຈາສູ່ກັນຟັງເນາະ. ພີ່ນ້ອງ, ໃນຄລິບນີ້ຂໍອະນຸຍາດເວົ້າເຖິງປະເດັນທີ່ວ່າ ປະເທດລາວຖືກຈຳກັດວີຊາ ຫຼືວ່າຖືກຫ້າມເຂົ້າສະຫະລັດອາເມລິກາຕາມຂ່າວນັ້ນເອງ. ແອດມິນເອງກໍບໍ່ໄດ້ຫາຂໍ້ມູນຂ່າວສານມາເດີພີ່ນ້ອງເອີຍ, ກໍໄປອ່ານມາແລ້ວເນາະ, ກໍສະຫຼຸບວ່າສະຫະລັດອາເມລິການີ້ສັ່ງຫ້າມອີ່ຫຼີ 12 ປະເທດນີ້ເນາະ, ຫ້າມເຂົ້າສະຫະລັດອາເມລິກາເລີຍເນາະ. ແຕ່ວ່າປະເທດລາວນີ້ຈຳກັດຢູ່ໃນປະເທດທີ່ວ່າຈຳກັດວີຊາເຈັດປະເທດຫັ້ນເນາະ, ບໍ່ໄດ້ຢູ່ໃນ 12 ປະເທດທີ່ວ່າຫ້າມເຂົ້າເນາະ, ຈະຢູ່ໃນເຈັດປະເທດທີ່ວ່າຈຳກັດວີຊາ. ໃນຫັ້ນກໍລວມມີປະເທດລາວນຳ. ໝາຍຄວາມວ່າເຂົ້າໄປໄດ້ແຕ່ວີຊາບາງປະເພດຊື່ໆເນາະ, ບໍ່ແມ່ນວ່າຈຳກັດເລີຍ 100% ບໍ່ແມ່ນ. ແລະ ໃນຫັ້ນເນາະ ກໍຍັງເປີດໃຫ້ສຳລັບນັກກິລາເນາະ, ຕາມທີ່ແອດມິນໄປອ່ານມາ. ຖາມວ່າຄົນລາວເຮົາເດືອດຮ້ອນອີ່ຫຍັງບໍ່? ມັນກໍຊິມີຄຳຕອບເປັນສອງຢ່າງເນາະ. ພວກທີໜຶ່ງກໍຄືບໍ່ໄດ້ເດືອດຮ້ອນອີ່ຫຍັງ ເພາະວ່າບໍ່ໄດ້ຄິດຊິໄປສະຫະລັດອາເມລິກາຢູ່ແລ້ວ ເພາະວ່າບໍ່ມີເງິນຄ່າເຄື່ອງບິນ ຈັກຊິໄປອີ່ຫຍັງ ບາງຄົນ. ແລ້ວກໍອີກກຸ່ມໜຶ່ງກໍຄືມີສາຍສຳພັນຢູ່ທາງເມືອງນອກເນາະ, ມີພີ່ມີນ້ອງ ມີລູກມີເຕົ້າ ມີຜົວມີເມຍຢູ່ທາງເມືອງນອກນີ້ ກໍອາດຈະໄປມາຫາກັນລຳບາກແດ່ເນາະ ພີ່ນ້ອງເນາະ. ບາດນີ້ຍ້ອນໄປໜ້ອຍໜຶ່ງໃນເລື່ອງນີ້, ພໍດີໃນປະມານ 2 ເດືອນກ່ອນເນາະ, ແອດມິນເອງກໍເຫັນຂ່າວທີ່ວ່າຄົນລາວຢູ່ທາງນອກປະເທດເນາະ, ເພິ່ນລົງເຟສບຸກຫັ້ນແຫຼະພີ່ນ້ອງ ວ່າປະເທດລາວນີ້ຈະຂຶ້ນບັນຊີສີເທົາແລ້ວ. ບັນຊີສີເທົາ ແຕ່ຍັງບໍ່ທັນໄດ້ເປັນບັນຊີສີດຳ ເພາະວ່າມັນມີຫຼາຍໆເລື່ອງເນາະ ຂອງປະເທດລາວຫັ້ນນະ ທີ່ວ່າບໍລິບົດມັນມີຄວາມສ່ຽງຈະຂຶ້ນບັນຊີດຳໃນອະນາຄົດ. ຫຼັກໆກໍແມ່ນການຄໍຣັບຊັນເນາະ ທີ່ວ່າເຮົາເສບຂ່າວມາມັນເປັນແບບນີ້. ແລະ ໃນຫັ້ນເນາະ ຫຼັງຈາກທີ່ຄົນລາວໃນປະເທດເຫັນຂ່າວນັ້ນເນາະ ກໍໄດ້ໄປລຸມດ່າຜູ້ທີ່ລົງຂ່າວຫັ້ນ ວ່າເຂົາຫັ້ນອິດສາຄົນລາວຈັ່ງຊີ້ນະ, ອິດສາຄົນລາວ ແຕ່ເຈົ້າຂອງໄປຢູ່ນອກປະເທດ ແຕ່ວ່າສ້າງຄວາມປັ່ນປ່ວນພາຍໃນປະເທດລາວ. ແອດມິນກໍເຫັນຂ່າວນັ້ນເນາະ ແຕ່ແອດມິນກໍເບິ່ງຊື່ໆນະ ແຕ່ກໍບໍ່ໄດ້ມີຣີແອັກຊັນອີ່ຫຍັງແນວໃດ, ມີແຕ່ຕິດຕາມກັນຕໍ່ໄປຕາມເຫດແລະຜົນ. ມາມື້ນີ້ເຫັນແຈ້ງການພໍ່ໃຫຍ່ທຳ ຈັ່ງໄດ້ຕະໜັກເຖິງວ່າ ຂ່າວທີ່ລາວໄດ້ນໍຕິກມາມື້ກ່ອນຫັ້ນເນາະ ມັນອາດຈະເປັນເລື່ອງຈິງກໍໄດ້. ເພາະວ່າຄືປະເທດໃກ້ຄຽງ ຢ່າງເຊັ່ນ ກຳປູເຈຍຈັ່ງຊີ້ເນາະ ກະຂຶ້ນແທ່ນທີ່ວ່າເປັນປະເທດທີ່ວ່າສໍ້ໂກງລະດັບໂລກໄປເລີຍນະ. ລາຍໄດ້ຈາກສະແກມເມີນີ້ 4 ເຖິງ 6 ແສນລ້ານບາດຈັ່ງຊີ້ນະ. ຖືວ່າລາຍໄດ້ສູງກວ່າອຸດສາຫະກຳຫຼັກພາຍໃນປະເທດໄປເລີຍ. ບັດນີ້ກັບມາຫາປະເທດລາວເຮົາເນາະ, ຂະເໝນນີ້ບໍ່ໄດ້ຖືກແບນ, ແຕ່ປະເທດລາວກະຖືກແບນໜ້ອຍໜຶ່ງເນາະ, ໝາຍຄວາມວ່າຈຳກັດວີຊາທ່ອງທ່ຽວບາງປະເພດ, ເຂົ້າໄດ້ແຕ່ບາງປະເພດ, ບໍ່ໄດ້ຈຳກັດ 100%. ແລ້ວກະຄົນລາວຢູ່ໃນປະເທດເອງນີ້ ກະຄືຊິບໍ່ໄດ້ມີຄວາມແບບວ່າຕຶງຄຽດອີ່ຫຍັງຈັ່ງໃດເນາະ. ບາງຄົນເຖິງຂັ້ນບອກວ່າ ສະຫະລັດອາເມລິການີ້ ເຄີຍແບບວ່າພ່າຍແພ້ສົງຄາມຢູ່ໃນລາວ ແລ້ວກະຕັ້ງໂຕເປັນສັດຕູ ຍາມໃດກໍຄືສັດຕູວ່າຊັ້ນ. ມາຮອດປັດຈຸບັນນີ້ ຕັ້ງແຕ່ຕົ້ນປີ ຕັ້ງແຕ່ພໍ່ໃຫຍ່ຕູ້ທຳລາວຂຶ້ນຮັບຕຳແໜ່ງແລ້ວເນາະ, ລາວກໍຈັດການເລີຍ ສັ່ງໂຈະໂຄງການຊ່ວຍເຫຼືອລ້າທີ່ເປັນທຶນຂອງສະຫະລັດຢູ່ໃນປະເທດລາວ. ສັ່ງໂຈະເລີຍເນາະ, ສັ່ງຢຸດ, ພະນັກງານກໍຕົກງານເປັນແຖວ. ແລ້ວກໍຕາມມາອີກເນາະ, ລະງັບວີຊານັກສຶກສາອີ່ຫຍັງຕ່າງໆ. ປະເທດລາວກໍໄດ້ຮັບຜົນກະທົບຫຼາຍຢູ່, ແຕ່ບໍ່ມີຜູ້ໃດອອກມາເວົ້າວ່າກະທົບອີ່ຫຍັງແດ່ ແລະກະທົບຫຼາຍສ່ຳໜ້ອຍສ່ຳໃດເນາະ. ເພາະວ່າທີ່ຜ່ານມາສະຫະລັດອາເມລິກາກໍເຄີຍຊ່ວຍເຫຼືອຫຼາຍໆປະເທດ, ປະເທດລາວເອງກໍໄດ້ທຶນຈາກສະຫະລັດເອງກໍຫຼາຍເລີຍເນາະ, ຫຼາຍດ້ານອີກຕ່າງຫາກ. ມາຮອດມື້ນີ້ກະຊິຮູ້ເຊິ່ງເຖິງຖອງແລ້ວເນາະວ່າສາຍສຳພັນນີ້ ມັນຄືຊິໄປຕໍ່ບໍ່ໄດ້ແລ້ວ, ຄືຊິບໍ່ຍືນແລ້ວເນາະພີ່ນ້ອງ, ຄືຊິບໍ່ຍືນຍາວໝັ້ນແຫຼະ. ເຖິງວ່າສາຍສຳພັນມັນອາດຈະບໍ່ຍືນຍາວໝັ້ນ ແຕ່ວ່າຄົນລາວພາຍໃນປະເທດເອງນີ້ກໍບໍ່ໄດ້ງຶດແລ້ວເນາະພີ່ນ້ອງເນາະ ເພາະວ່າໂດຍສ່ວນຫຼາຍກໍບໍ່ໄດ້ມີສາຍສຳພັນທີ່ວ່າຕ້ອງໄປມາຫາສູ່ກັບທາງສະຫະລັດອາເມລິກາຢູ່ເລື້ອຍໆເນາະ. ເຖິງວ່າມີການຈຳກັດວີຊາ ຫຼືວ່າມີຂໍ້ຫ້າມອີ່ຫຍັງຕ່າງໆເນາະ ແຕ່ວ່າຜູ້ທີ່ມີສາຍສຳພັນ ຕົວຢ່າງວ່າຄົນທີ່ມີຄອບຄົວຢູ່ທາງສະຫະລັດອາເມລິກາ ຫຼືວ່າຍັງສຶກສາຮຽນຍັງບໍ່ທັນໄດ້ຈົບຢູ່ ບາງຄົນກໍລໍຖ້າສັນຊາດຢູ່ຈັ່ງຊີ້ ກໍມີຄວາມຈຳເປັນຕ້ອງໄປມາຫາສູ່ເລື້ອຍໆ. ອັນນີ້ກໍຕ້ອງພົບກັບຄວາມຫຍຸ້ງຍາກຂຶ້ນໄປ ແຕ່ວ່າກໍຍັງໄປໄດ້ຄືເກົ່າຫັ້ນລະ ເພາະວ່າເພິ່ນວົງເລັບໄວ້ຢູ່ເນາະວ່າຈຳກັດວີຊານັກທ່ອງທ່ຽວບາງປະເພດຊື່ໆ. ໃນຂັ້ນຕອນໂຕນີ້ເນາະ ຜູ້ອະນຸມັດວີຊາກໍຕ້ອງໄດ້ກວດແລ້ວກວດອີກ ແລະ ຜູ້ທີ່ຍື່ນຂໍວີຊາເອງກໍຕ້ອງໄດ້ພົບກັບຄວາມຫຍຸ້ງຍາກເນາະ ເພາະວ່າມັນອາດຈະບໍ່ຜ່ານງ່າຍໆເໝືອນດັ່ງແຕ່ເກົ່ານະ ອາດຈະມີຂັ້ນຕອນສະຫຼັບຊັບຊ້ອນເພີ່ມຂຶ້ນໄປ. ແຕ່ວ່າໃດໆ ໂດຍລວມແລ້ວເນາະ ກໍອາດຈະໄປມາໄດ້ເນາະ ມັນຕ້ອງມີຊ່ອງທາງຂອງມັນ ຕາບໃດທີ່ວ່າເຂົາບໍ່ໄດ້ປິດກັ້ນ 100% ເນາະພີ່ນ້ອງ ມາຮອດນີ້ກໍຖືວ່າທາງຄົນ ສປປ ລາວເອງກໍໂດຍລວມນະ ກໍບໍ່ໄດ້ຮັບຜົນກະທົບອີ່ຫຍັງມາກມາຍເນາະ. ກໍຈະມີແຕ່ຄົນບາງກຸ່ມເນາະ ທີ່ວ່າໄດ້ຮັບຜົນກະທົບ. ໂອ້ຍ ສະໄໝແອດມິນຍັງນ້ອຍນີ້ ຜູ້ທີ່ມີພີ່ມີນ້ອງຢູ່ທາງເມືອງນອກນີ້ ມີໜ້າມີຕາໃດ ເພາະວ່າຫຍັງ ເພິ່ນໄດ້ໃຊ້ເງິນໂດລາພີ່ນ້ອງ. ພວກແອດມິນເອງນີ້ຍັງນ້ອຍໆ ຍັງບໍ່ຮູ້ຈັກຮອດເງິນໂດລາ. ຜູ້ໃດມີພີ່ນ້ອງມາແຕ່ເມືອງນອກ ໂອ້ຍ ຄືຊິແບບລວຍ ເອົາເງິນໂດລາມາໃຫ້ຫັ້ນນະ. ໄດ້ໃສ່ເສື້ອຜ້າດີໆ ໄດ້ກິນຂະໜົມປັງຝຣັ່ງຫັ້ນນະ. ແຕ່ສະໄໝແອດມິນຍັງນ້ອຍດອກວ່າ ເຫັນພີ່ນ້ອງເຂົາມາຢາມມາແຕ່ເມືອງນອກຈັ່ງຊີ້ ໂອ້ຍ ແບບຕ່າງນະຈາກຄົນລາວ ເໝືອນກັບເຂົາລົງມາຈາກເທິງຟ້າ ການແຕ່ງໂຕນັ້ນໂນ່ນນີ້. ເຮົາກໍແຕ່ງໂຕນຸ່ງເສື້ອຜ້າເກົ່າໆຂາດໆ ມອມແມມ ຫຼິ້ນຂີ້ຝຸ່ນຢູ່ກາງບ້ານ ສະໄໝຍັງນ້ອຍຫັ້ນນະ ຫຼິ້ນໃນໝາກຂາມຢູ່ ໃນໝາກຂາມລົງໂບກຂີ້ດິນຢູ່ພີ່ນ້ອງ ຫຼິ້ນເຕັ້ນຢາງແຢງໆຢູ່ກາງຫົນທາງເນາະ ສະໄໝຍັງນ້ອຍ. ແຕ່ວ່າເຂົາເຈົ້ານະ ພີ່ນ້ອງມາແຕ່ເມືອງນອກໄດ້ໃສ່ເສື້ອຜ້າດີໆ ແອດມິນເອງກໍອິດສາຢູ່ດອກ ແຕ່ຍັງນ້ອຍຫັ້ນນະ. ແຕ່ວ່າມາສະໄໝຊຸມື້ນີ້ເນາະ ວັດຕະຈັກໂລກມະນຸດເຮົາມັນກໍປ່ຽນໄປ ສະໄໝສັງຄົມມັນກໍປັບປ່ຽນໄປເນາະ. ຢາກເຫັນຫຍັງກໍເບິ່ງເອົາໃນໂທລະສັບຫັ້ນລະພີ່ນ້ອງເອີຍ. ເງິນຄຳຢາກໄດ້ກໍຫາເອົາເອງເນາະ ຫວັງເພິ່ງຄົນອື່ນບໍ່ໄດ້ເນາະ. ປະເທດເຮົາຄືກັນ ໃຜຄືກັນ ໂຕບຸກຄົນຄືກັນ ຕົນເປັນທີ່ເພິ່ງຂອງຕົນເນາະ ອັດຕະຫິ ອັດຕະໂນ ນາໂຖ ປະມານນັ້ນ. ມາຮອດນີ້ແອດມິນກໍຊິໄດ້ລາລົງຫາແລ້ວເນາະພີ່ນ້ອງ ເວົ້າຫຼາຍໃຫຍ່ຫ່າງ. ຫວັງວ່າພີ່ນ້ອງຄືຊິໄດ້ຮັບຂໍ້ມູນຂ່າວສານ ແລ້ວກໍເປັນປະໂຫຍດສຳລັບທຸກຄົນເນາະ ວ່າວີຊາທີ່ວ່າເຂົ້າໄປໃນປະເທດສະຫະລັດອາເມລິການີ້ ຖືກຈຳກັດວີຊານັກທ່ອງທ່ຽວບາງປະເພດເນາະ. ມາແຈ້ງກັນປະມານນີ້ ທີ່ວ່າເຫັນຂ່າວອອກມາວ່າ ລາວຖືກຫ້າມຈຳກັດຢູ່ໃນບັນດາປະເທດທີ່ສັ່ງຫ້າມເຂົ້າສະຫະລັດອາເມລິກາຫັ້ນ ບໍ່ໄດ້ຈັດຢູ່ໃນ 12 ປະເທດຫັ້ນເນາະ. ປະເທດລາວຈັດຢູ່ໃນເຈັດປະເທດທີ່ວ່າຈຳກັດວີຊານັກທ່ອງທ່ຽວບາງປະເພດ ແຕ່ວ່າກໍໄປໄດ້ຄືເກົ່ານະພີ່ນ້ອງ. ມັນມີວິທີຂອງມັນ. ໄປແຫຼະພີ່ນ້ອງເອີຍ ບໍ່ເວົ້າຫຼາຍໃຫຍ່ຫ່າງ ສຳບາຍດີ.